ຂ່າວດ່ວນຢູ່ໃນລາວ ຄົ້ນພົບຂອງຂວັນຊິ້ນໃຫຍ່ຊິ້ນໂບແດງທີ່ເມລິກາມອບໃຫ້ລາວຕັ້ງແຕ່ປາງສົງຄາມໂລກຄັ້ງທີສອງ ຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ນ້ຳໜັກ 750 ປອນ ຢູ່ສວນກາເຟບ້ານດາກປາດຸ ເມືອງສະໜາມໄຊ ແຂວງອັດຕະປື. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນອີກແລ້ວ. ມື້ນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບລະເບີດທີ່ຍັງບໍ່ທັນແຕກ ທີ່ຕົກຄ້າງຢູ່ໃນລາວຂອງພວກເຮົາ. ຄັ້ງນີ້ການຄົ້ນພົບບໍ່ແມ່ນຢູ່ແຂວງຊຽງຂວາງ, ບໍ່ແມ່ນຢູ່ແຂວງໃດໆທາງພາກເໜືອຂອງປະເທດລາວ, ແຕ່ລຽບຕາມສັນພູຫຼວງລົງໄປຫາພາກໃຕ້, ໄປເກີດ ແລະ ພົບເຫັນຢູ່ທີ່ແຂວງອັດຕະປືນັ້ນເອງ. ດັ່ງທີ່ພວກເຮົາຮູ້ຈັກກັນດີ, ຢູ່ໃນລາວຂອງພວກເຮົານີ້ມີລະເບີດບໍ່ທັນແຕກຍັງຫຼາຍລ້ານລູກ. ແລ້ວສາເຫດເພາະອີ່ຫຍັງ? ຫຼາຍຄົນກໍໜ້າຈະໄດ້ຮຽນປະຫວັດສາດເປັນທີ່ຮຽບຮ້ອຍແລ້ວ. ສົງຄາມໂລກຄັ້ງທີສອງເກີດຂຶ້ນ ໄດ້ຮັບຜົນກະທົບກັນທົ່ວໂລກເນາະ, ແລ້ວໜຶ່ງໃນນັ້ນກໍຄືປະເທດລາວຂອງພວກເຮົາ ເປັນປະເທດທີ່ຖືກລະເບີດຖິ້ມໃສ່ຫຼາຍກວ່າໝູ່ໃນໂລກ. ໃນຊ່ວງນັ້ນເປັນຊ່ວງໄລຍະ 9 ປີ. ໃນຊ່ວງ 9 ປີນັ້ນ, ປີໜຶ່ງມີ 365 ວັນ, ວັນໜຶ່ງມີ 24 ຊົ່ວໂມງ, ທຸກໆ 8 ນາທີ ຍົນຈະມາຖິ້ມລະເບີດໃສ່ລາວເຮົາຄັ້ງໜຶ່ງ, ແລ້ວມື້ໜຶ່ງມີ 24 ຊົ່ວໂມງ. ເອົາ 8 ນາທີຕໍ່ຄັ້ງໜຶ່ງ ທີ່ຍົນອອກຈາກປະເທດໄທມາຖິ້ມລະເບີດໃສ່ປະເທດລາວຂອງພວກເຮົາ. ແລ້ວ 24 ຊົ່ວໂມງມັນຕ້ອງມີຈັກຖ້ຽວ, ແລ້ວຖ້ຽວໜຶ່ງມີຈັກໂຕນ, ມີຈັກລູກ. ເຊິ່ງລະເບີດທີ່ຄົ້ນພົບໃນຄັ້ງນີ້ເປັນຄລັສເຕີບອມ. ລະເບີດຊະນິດນີ້ເຂົາເອີ້ນວ່າລະເບີດລູກປາຍ ພາສາໄທ ຫຼືພາສາເຮົາເອີ້ນວ່າລະເບີດບົມໃຫຍ່. ລະເບີດລູກປາຍໃນພາສາໄທ ຫຼືວ່າຄລັສເຕີບອມນີ້ ເປັນລະເບີດທີ່ມັນເປັນລະເບີດລູກໃຫຍ່, ແຕ່ຢູ່ໃນດ້ານໃນບັນຈຸລະເບີດລູກນ້ອຍ, ໜ່ວຍສ່ຳກຳປັ້ນ, ສ່ຳໜ່ວຍໄຂ່ເປັດໄຂ່ໄກ່. ເວລາທີ່ເຂົາຖິ້ມລົງມາ, ລະເບີດລູກໃຫຍ່ຕົກໃສ່ພື້ນ, ມັນກໍຈະແຕກເປີດອອກ ສ່ຳຄືເຮົາເປີດກ່ອງຂອງຂວັນ. ແລ້ວລະເບີດລູກປາຍຢູ່ທາງດ້ານໃນ ມັນກໍຈະແຕກອອກ ກະຈາຍອອກໄປຫຼາຍຮ້ອຍແມັດ, ສ້າງຄວາມເສຍຫາຍເປັນວົງກວ້າງ ແລະ ທີ່ສຳຄັນ ຍຸກປັດຈຸບັນນີ້ຫ້າມໃຊ້ກັນເປັນທີ່ຮຽບຮ້ອຍແລ້ວ ເລື່ອງຄວາມປອດໄພ ແລະ ຄວາມມະນຸດສະທຳ, ເພາະລະເບີດດັ່ງກ່າວນີ້ ຖ້າຫາກວ່າມັນຕົກລົງໝ່ອງໃດ ສ່ວນໃຫຍ່ແລ້ວມັນມັກຈະບໍ່ທຳງານ. ມັນບໍ່ທຳງານນັ້ນໝາຍຄວາມວ່າມັນບໍ່ໄດ້ເພໃດ໋, ມັນບໍ່ໄດ້ພັງ, ມັນບໍ່ໄດ້ດ້ານ. ແຕ່ວ່າຄວາມກະທົບໃສ່ພື້ນມັນບໍ່ພຽງພໍ, ມັນກໍເລີຍເຮັດໃຫ້ລະເບີດລູກປາຍທີ່ຢູ່ທາງດ້ານໃນຍັງບໍ່ທັນລະເບີດ ແລະ ບໍ່ທັນທຳງານ, ກໍເລີຍເຮັດໃຫ້ມັນຝັງຢູ່ຕາມພື້ນດິນຂອງປະເທດລາວຂອງພວກເຮົາ. ຢູ່ໃນລາວຂອງພວກເຮົານີ້ຫຼາຍທີ່ສຸດໃນໂລກ, ຖ້າຮວບຮວມເອົາລະເບີດທົ່ວໂລກທີ່ເຄີຍຖິ້ມໃສ່ທົ່ວໂລກ ເອົາມາທຽບເທົ່າ ກໍຍັງບໍ່ຫຼາຍທໍ່ເອົາມາຖິ້ມໃສ່ລາວປະເທດດຽວດ້ວຍຊ້ຳໄປ. ແລະ ການໃຊ້ຄັ້ງລ່າສຸດນີ້ ສອງສາມມື້ທີ່ຜ່ານມາ, ອີຣານກໍໄດ້ໃຊ້ລະເບີດຊະນິດນີ້ໂຈມຕີເຂົ້າໃຈກາງເມືອງຂອງອິດສະຣາເອວເຊັ່ນດຽວກັນ. ນີ້ເປັນຄັ້ງແລກຕັ້ງແຕ່ສົງຄາມໂລກຄັ້ງທີສອງ ລະເບີດຊະນິດນີ້ຖືກໃຊ້ງານໂດຍອີຣານເປັນທີ່ຮຽບຮ້ອຍແລ້ວ. ແລະ ຄັ້ງນີ້ຄົ້ນພົບເນາະທ່ານຜູ້ຊົມ, ປະຊາຊົນຂອງລາວຂອງພວກເຮົານີ້ນະ ໄປເຮັດໄຮ່ເຮັດສວນ, ທຳນອກທຳນາ, ກຳລັງໄຖນາຢູ່ດີໆ ກໍໄປໄຖເອົາລະເບີດກະແຕກຕູມຕາມໃສ່. ໝູ່ຄູ່ຂອງຂ້າພະເຈົ້າຢູ່ທາງແຂວງຊຽງຂວາງກໍມີຫຼາຍຄົນ ປັດຈຸບັນນີ້ມາອາໄສຢູ່ທາງວຽງຈັນ, ກໍຍ້ອນລະເບີດຍັງບໍ່ທັນແຕກນີ້ແຫຼະ. ຕາມທົ່ງໄຮ່ທົ່ງນາ ໄປຂຸດກະປູກໍໄປສັບເອົາລະເບີດ, ຈົນກາຍເປັນຄົນພິກົງພິການ ຕາບອດຕານັ້ນໄປເບິດ. ໄດ້ມາເປັນຄົນພິການຢູ່ທາງວຽງຈັນນີ້ ຫາກິນກໍທຸກຍາກລຳບາກ. ສາເຫດກໍມາຈາກນີ້ແຫຼະ ລະເບີດທີ່ຍັງບໍ່ທັນແຕກຂອງອາເມລິການີ້ລະ ທ່ານຜູ້ຊົມເນາະ. ແລະ ເຫດການຄັ້ງນີ້ ຫຼັງຈາກທີ່ຄົ້ນພົບແລ້ວ, ອົງການຊ່ວຍເຫຼືອລ້າຂອງປະຊາຊົນນອກເວ ລາຍງານວ່າ ວັນທີ 17 ມິຖຸນາ 2025 ທີ່ຜ່ານມານີ້, ທີມງານອົງການ NPA ໄດ້ຮັບລາຍງານວ່າພົບລະເບີດບົມໃຫຍ່ຊະນິດ M11 7 ນ້ຳໜັກປະມານ 340 ກິໂລ ປາໂທ ຫຼື 750 ປອນ ຢູ່ສວນກາເຟຂອງປະຊາຊົນບ້ານດາກປາດຸ ເມືອງສະໜາມໄຊ ແຂວງອັດຕະປື, ເຊິ່ງປະຊາຊົນໄດ້ພົບເຫັນນອນຢູ່ໜ້າດິນ ຫ່າງຈາກເຮືອນທີ່ຕັ້ງຢູ່ໃກ້ຄຽງພຽງ 400 ແມັດ 400 ແມັດ. ໂອ້ຍ ມັນໄປຮອດແນ່ນອນ ສະເກັດລະເບີດໂຕນີ້. ທີມງານທຳລາຍ ແລະ ເກັບກູ້ລະເບີດໄດ້ເຄື່ອນທີ່ ໄດ້ທຳການທຳລາຍລະເບີດສຳເລັດໄປດ້ວຍດີ ມີຄວາມປອດໄພເນາະ. ອັນນີ້ແຫຼະຄືບາດແຜຈາກສົງຄາມທີ່ຊາດອາເມລິກາມອບໃຫ້ແກ່ລາວ. ຄົນລາວບໍ່ມີວັນລືມສິ່ງທີ່ເຂົາກະທຳໃຫ້. ສົງຄາມໂລກຈົບໄປເປັນ 40-50 ປີ, ແຕ່ບາດແຜທີ່ມັນຍັງຢູ່ໃນໃຈ ແລະ ມັນຍັງຫຼອກຫຼອນປະຊາຊົນລາວທຸກມື້ນີ້ ກໍເພາະໂຕນີ້ແຫຼະ, ລະເບີດນີ້ລະ. ບໍ່ມີຄວາມຮັບຜິດຊອບ, ແລ້ວທຸກມື້ນີ້ຍັງໄປລຸກລານຊາດນັ້ນຊາດນີ້, ຊາດໃດທີ່ບໍ່ເອົາຜົນປະໂຫຍດໃຫ້ຕົນເອງ ກໍພາກຸ່ມກ້ອນໄປບຸກໄປໂຈມຕີເຂົາ ຕ່າງໆນານາ. ອະດີດຍັງແກ້ໄຂບໍ່ທັນໝົດ, ປັດຈຸບັນສ້າງບາບກຳຂຶ້ນອີກແລ້ວ. ນີ້ຄືນິໄສທີ່ແທ້ຈິງຂອງເມລິການັ້ນເອງເນາະ ທ່ານຜູ້ຊົມເນາະ. ສ່ວນຊາດອື່ນຈະເປັນຊາດໃດນັ້ນ ຈະໂຊກຮ້າຍຕໍ່ໄປໃນຍຸກປັດຈຸບັນນີ້ເນາະ, ກໍຄົງຈະເປັນອີຣານຫຼືບໍ່ ທ່ານຜູ້ຊົມ. ປັດຈຸບັນນີ້ກຳລັງຈະຮ່ວມຫົວກັບອິດສະຣາເອວ ຈະຄວ່ຳອີຣານໃຫ້ໄດ້. ຢູເຄຣນກໍພໍແຮງແລ້ວ, ຖ້າບໍ່ມີເມກາ ແລະ ນາໂຕໜູນຫຼັງ, ເສິກຢູເຄຣນຈົບໄປຕັ້ງແຕ່ 2 ເດືອນທຳອິດພຸ້ນແລ້ວ. ແຕ່ອັນນີ້ຊາດນາໂຕສະໜັບສະໜູນ, ມັນຈຶ່ງກໍ່ໃຫ້ເກີດສົງຄາມຕົວແທນປະທຸຂຶ້ນຢູ່ທາງຢູເຄຣນ. ອັນນີ້ຄືບາບກຳອະນາຄົດ, ບໍ່ຮູ້ວ່າຊາດໃດທີ່ຈະຄວ່ຳເມກາລົງ ແລະ ໃຫ້ເມກາຊົດໃຊ້ໃນສິ່ງທີ່ຕົນເອງກະທຳຕັ້ງແຕ່ສົງຄາມໂລກຄັ້ງທີ 2 ເປັນຕົ້ນມາ. ຝາກໄວ້ສ່ຳນີ້, ທຸກຄົນຈົ່ງເປັນອຸທາຫອນສອນໃຈ, ໂດຍສະເພາະເຂດໃດທີ່ມີລະເບີດທີ່ຍັງຕົກຄ້າງຢູ່, ຕ້ອງເຊື່ອຟັງໜ່ວຍເກັບກູ້ລະເບີດ. ໝ່ອງໃດທີ່ເຂົາຍັງບໍ່ທັນສຳຫຼວດ, ກໍຢ່າສູ່ໄປບຸກລຸກທຳມາຫາກິນ, ເພາະສະນັ້ນ ຊີວິດຂອງທ່ານອາດຈະດັບສູນ ເພາະລະເບີດບໍ່ທັນແຕກຂອງອາເມລິກາກໍເປັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນ ຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.